ສະບາຍດີທຸກຄົນຊາວຢູທູບ ຕ້ອນຮັບຊ່ອງນ້ອງໃໝ່ແດ່ເດີທຸກຄົນ. ເຮົາກໍຈະມາທຳຊ່ອງກ່ຽວກັບປະເທດລາວເນາະ ປະເທດລາວ ໃນແງ່ທີ່ວ່າບໍ່ໃສ່ສີຕີໄຂ່ເນາະ. ຄລິບແລກຂອງເຮົາກໍຈະເປັນຄລິບທີ່ແນະນຳພາສາລາວເນາະ. ບາງຄົນກໍຈະຮູ້ຢູ່ແລ້ວພາສາລາວເນາະ ແຕ່ບາງຄົນກໍອາດຈະຍັງບໍ່ທັນໄດ້ຮູ້ເນາະ. ດຽວນີ້ຫຼາຍປະເທດກໍເປີດໃຈ ແລ້ວກໍເລີ່ມສົນໃຈປະເທດລາວຫຼາຍຂຶ້ນ. ເຮົາກໍເລີຍຈະມາເຮັດຄຳເວົ້າພາສາລາວມາປຽບທຽບກັນກັບພາສາໄທເນາະ. ປຽບທຽບ ເປັນຫຍັງຈຶ່ງປຽບທຽບພາສາໄທ? ເພາະວ່າໂຕຂອງແອດເອງນີ້ກະບໍ່ເປັນພາສາຕ່າງປະເທດເນາະ. ຄັນເປັນພາສາອັງກິດກໍຈະປຽບທຽບໃສ່ອັງກິດ, ຄັນເປັນພາສາຝຣັ່ງກໍຈະປຽບທຽບໃສ່ພາສາຝຣັ່ງ, ຖ້າເປັນພາສາຈີນ ກໍຈະປຽບທຽບເປັນພາສາຈີນ, ແຕ່ວ່າບັງເອີນໄດ້ແຕ່ໄທກັບລາວເນາະ. ຖາມວ່າໄດ້ຮຽນບໍ່? ໄດ້ຮຽນເນາະ. ປະເທດລາວນີ້ມີໂຮງຮຽນຂອງລັດຖະບານ ແລ້ວມີຫຼັກສູດພາສາຝຣັ່ງເສດ ແລະ ພາສາອັງກິດ ຕັ້ງແຕ່ປີ 1900 ເປັນຕົ້ນມາເຖິງປັດຈຸບັນນີ້ເນາະທຸກຄົນ. ບໍ່ແມ່ນວ່າບໍ່ມີການຮຽນ ບໍ່ມີການສອນໃດ໋ ສອນ, ແຕ່ຄົນລາວສ່ວນຫຼາຍບໍ່ຄ່ອຍໄປຮຽນກັນ ຫຼື ບໍ່ຕັ້ງໃຈຮຽນ. ແລ້ວໃນປີ 2000 ເນາະ ທາງໂຮງຮຽນລັດກໍໄດ້ເອົາຫຼັກສູດສອນພາສາຫວຽດ ແລະ ກໍພາສາຈີນ ຄືຢູ່ທີ່ແຂວງທີ່ໂຕແອດຢູ່ເນາະ ຢູ່ທີ່ນະຄອນໄກສອນ ມີໂຮງຮຽນຈີນ ຊຶ່ງເປັນຄົນຈີນທີ່ວ່າມາຕັ້ງລົກລາກຢູ່ທີ່ລາວ ກໍຄືມາເອົາຜົວເປັນຄົນລາວນັ້ນແຫຼະເນາະ ມາເອົາຜົວເປັນຄົນລາວ ແລ້ວກໍອອກແມ່ແຜ່ລູກແຕກໜອງ ແລະ ບໍ່ມີໂຮງຮຽນໃຫ້ລູກຂອງເຂົາ ເຂົາກໍເລີຍຕັ້ງໂຮງຮຽນຈີນນັ້ນຂຶ້ນມາ ເປັນໂຮງຮຽນທຳອິດທີ່ຢູ່ໃນປະເທດລາວ ກໍຄືຢູ່ທີ່ແຂວງສະຫວັນນະເຂດ ເມືອງນະຄອນໄກສອນເນາະທຸກຄົນເນາະ. ອັນນີ້ຈະມາເລົ່າປະຫວັດຄ່າວໆໃຫ້ທຸກຄົນໄດ້ຟັງກັນ ເພາະວ່າຫຼາຍຄົນກໍຍັງດູຖູກການສຶກສາຂອງລາວ ໂຮງຮຽນຂອງລາວ ໂດຍທີ່ເອົາແນວຄິດເກົ່າໆ ຫຼືວ່າໄປຖາມຄົນທີ່ໄປຂາຍແຮງງານຢູ່ທີ່ໄທ ຊຶ່ງຄົນທີ່ໄປຂາຍແຮງງານຢູ່ທີ່ໄທ ສ່ວນຫຼາຍກໍມາຈາກຊົນນະບົດ ແລະ ສ່ວນຫຼາຍກໍບໍ່ໄດ້ຮຽນໜັງສື ຮຽນແທ້ໆກໍຈົບແຕ່ ມ.6 ຫຼື ຈົບແຕ່ຊັ້ນປະຖົມເທົ່ານັ້ນເນາະທຸກຄົນເນາະ. ຊິເອົາມາເປັນເຄື່ອງຕັດສິນກັນໃນຍຸກນີ້ມັນບໍ່ໄດ້ເນາະ ແລະ ໃນຍຸກນີ້ກໍຍັງມີໂຮງຮຽນນານາຊາດ ຫຼາຍຊາດທີ່ເຂົ້າມາສ້າງໂຮງຮຽນຢູ່ທີ່ປະເທດລາວເນາະ. ເຮົາມາເບິ່ງຄຳສັບທຳອິດຂອງພາສາລາວກັນກ່ອນເນາະທຸກຄົນເນາະ. ກໍຕ້ອງຂໍອະໄພທີ່ໄອແພັດຂອງເຮົານະມີແຕ່ແປ້ນພິມໄທ ແລະ ບໍ່ມີແປ້ນພິມລາວ. ຄຳສັບທຳອິດເນາະ ກໍຄືຄຳວ່າສະບາຍດີ. ຄຳສະບາຍດີເປັນທັງການທັກທາຍກໍໄດ້ ຫຼືວ່າເປັນການເຄົາລົບຜູ້ໃຫຍ່ເນາະ ເຄົາລົບຜູ້ໃຫຍ່ ທາງລາວເຮົາຈະຍໍມືນົບ ແລ້ວກໍສະບາຍດີ. ແຕ່ຈະບອກພີ່ນ້ອງທາງຕ່າງປະເທດເນາະ ວ່າຖ້າວ່ານົບສະບາຍດີແລ້ວ ທາງຜູ້ໃຫຍ່ນີ້ບໍ່ນົບສະບາຍດີຕອບ ມັນກໍຄືເປັນທຳນຽມຂອງທາງລາວເນາະ ທາງລາວທີ່ວ່າເຂົາຖືກັນມາແຕ່ເກົ່າແຕ່ບູຮານແລ້ວ ຜູ້ໃຫຍ່ ຫຼື ຜູ້ເຖົ້າ ຫຼື ຜູ້ທີ່ມີອາຍຸຫຼາຍກວ່າ ຈະບໍ່ນົບຕອບຜູ້ນ້ອຍ ແຕ່ຈະຕອບກັບວ່າ ສະບາຍດີເດີ ຂໍໃຫ້ຢູ່ດີມີແຮງເດີ ຈະຕອບວ່າຈັ່ງຊັ້ນເນາະ. ຫຼືວ່າຖ້າວ່າຄົນທີ່ມີອາຍຸນ້ອຍກວ່າ ເຂົາເບິ່ງວ່າເຈົ້ານີ້ອາຍຸໃຫຍ່ກວ່າເຂົາ ແລ້ວເຂົາອາຍຸນ້ອຍກວ່າ ເຂົາກໍຈະຍໍມືສະບາຍດີຕອບເນາະ. ຫຼືວ່າຄົນສ່ຳກັນກໍບໍ່ຕ້ອງຍໍມືຖາມສະບາຍດີ ມີແຕ່ວ່າເວົ້າວ່າສະບາຍດີຊື່ໆເນາະ. ທາງໄທກໍຈະເປັນສະຫວັດດີ ຫຼືວ່າອະລຸນສະຫວັດເນາະ. ຄືລາວນີ້ມາເຈີກັນທຳອິດນີ້ ຄືຈະຖາມສະບາຍດີແບບຄົນບໍ່ຮູ້ຈັກກັນ ຄືຕື່ນມື້ໃໝ່ຕໍ່ມານີ້ກໍບໍ່ຕ້ອງເວົ້າວ່າສະບາຍດີກໍໄດ້ເນາະ. ອັນນີ້ກະຫຼາຍຄົນກະຄືຊິຮູ້ຢູ່ເນາະ ເພາະວ່າດຽວນີ້ປະເທດລາວກໍເລີ່ມເປີດກວ້າງ ແລ້ວກະມີຄົນສົນໃຈປະເທດລາວຫຼາຍ. ແລ້ວກະຄຳຕໍ່ມາກໍຄືຄຳວ່າຂອບໃຈ. ຂອບໃຈກໍຄືການເວົ້າທົ່ວໄປ ກໍເໝືອນ thank you thank you thank you ຂອບໃຈເນາະ. ຫຼືວ່າຂອບຄຸນ ໃນພາສາໄທກໍຄືຂອບຄຸນ. ແຕ່ການຂອບໃຈໃນລາວນີ້ຈະບໍ່ນົບມືນຳເນາະ, ຈະມີແຕ່ເວົ້າວ່າຂອບໃຈ. ແຕ່ວ່າປັດຈຸບັນນີ້ນະ ມີຢູທູບເບີ ມີຄົນໄທທີ່ວ່າເຂົາມາເຮັດຄລິບ ມາຖ່າຍຄລິບຢູ່ໃນປະເທດລາວນີ້ ໄປແຈກເຂົ້າ ແຈກຂອງ ແຈກຂະໜົມ ຫຼືວ່າເອົາອີ່ຫຍັງມາໃຫ້ຄົນລາວນີ້ ກໍຈະໃຫ້ຄົນລາວຫັ້ນນົບເນາະ, ຈະໃຫ້ຄົນລາວຫັ້ນນົບ ນົບກ່ອນຈະເອົາເຄື່ອງ ເອົາຂອງບໍລິຈາກຈາກຄົນໄທເນາະ. ແຕ່ບາງເທື່ອຫັ້ນນະ ເດັກນ້ອຍຊາວເຂົາ ຊາວເຜົ່າມົ້ງ ຊາວດອຍ ເຂົາກໍບໍ່ໄດ້ຮຽນມາລະຍາດ ແລະ ບ້ານເຂົານະບໍ່ໄດ້ນັບຖືພຸດ ສ່ວນຫຼາຍເນາະ ເຂົາພຸດນັບຖືຜີ ເຂົາຈະບໍ່ມີການນົບການໄຫວ້ ເຂົາກໍຈະບໍ່ນົບ. ແຕ່ວ່າດຽວນີ້ມີອັນເຂົ້າມາ ແລ້ວກໍໃຫ້ເຂົານົບ ເຂົາກໍເລີຍໄດ້ນົບ ກໍເລີຍກາຍເປັນວັດທະນະທຳທີ່ວ່າເອົາເຄື່ອງເອົາຂອງນຳຄົນນະຕ້ອງນົບ, ຖ້າບໍ່ນົບກະເວົ້າວ່າເຂົາຫັ້ນບໍ່ມີມາລະຍາດ ເວົ້າວ່າເຂົາຫັ້ນບໍ່ຈັກຄວາມ ແບບຊີ້ນະ. ຄວາມຈິງຫັ້ນ ແຕ່ສະໄໝກ່ອນທີ່ໄດ້ເຫັນມາ ມີແຕ່ເວົ້າວ່າ ຂອບໃຈເດີ້ ຂອບໃຈຫຼາຍໆ ກໍຄືຂອບຄຸນມາກໆ. ຄຳວ່າຂອບໃຈຫຼາຍໆຂອງລາວນີ້ຄືແບບສະແດງຄວາມດີໃຈທີ່ສຸດທີ່ເຈົ້າເອົາເຄື່ອງເອົາຂອງມາໃຫ້ເນາະ ໂດຍບໍ່ຈຳເປັນຕ້ອງນົບ. ແຕ່ຖ້າວ່າເດັກນ້ອຍໆອີ່ຫຼີນັ້ນ ກໍໄດ້ນົບແທ້ ຖ້າເອົານຳຜູ້ໃຫຍ່ເນາະ. ແຕ່ວ່າຄົນສ່ຳກັນ ຫຼື ຄົນອາຍຸຫຼາຍກວ່ານີ້ ຈະບໍ່ໃຫ້ນົບເນາະ ຈະບໍ່ໃຫ້ນົບ. ມີແຕ່ເດັກນ້ອຍໆ ນ້ອຍອີ່ຫຼີ ແບບແຕ່ປະມານ 1 ປີຂຶ້ນໄປ ຈົນຮອດ 10 ປີເນາະ ຈຶ່ງຈະໄດ້ນົບ. ແລະກໍມີອີກຄຳໜຶ່ງເນາະ ກໍຄືຄຳວ່າຂໍໂທດ ຂໍໂທດ ພາສາໄທກໍຄືຂໍໂທດຄືກັນເນາະ ພາສາລາວກໍຂໍໂທດ. ຂໍໂທດນີ້ໃຊ້ໄດ້ທັງເດັກທັງຜູ້ໃຫຍ່ ແຕ່ຂໍໂທດທີ່ວ່າສຳລັບເຮັດກ່ຽວກັບເຮັດຜິດ ສຳລັບບໍ່ຈະເປັນມະຫາກະສັດ ຫຼືວ່າຜູ້ໃຫຍ່ຜູ້ໂຕນີ້ ຈະມີການນົບ ອັນນີ້ຈະໄດ້ນົບ ຂໍໂທດເດີ້ ຂໍໂທດຫຼາຍໆ ແບບນີ້ ຈະມີການນົບ ແຕ່ຖ້າຂໍໂທດ. ແຕ່ສຳລັບຂອບໃຈຢູ່ລາວຈະບໍ່ນົບເນາະ. ແລ້ວກໍຈະມີຄຳວ່າຂ້ອຍເຈົ້າ ຂ້ອຍເຈົ້າຄວາມໝາຍກໍຄືເທີ ສັນ ຖ້າໃນພາສາໄທເນາະ ຈະເປັນຄຳທີ່ສຸພາບ ສຸພາບແລ້ວເນາະ ສຳລັບຄົນທີ່ບໍ່ຮູ້ຈັກກັນ ຫຼື ຄົນທົ່ວໄປເນາະ. ແລະ ຄຳວ່າໂດຍ ໂດຍຂະນ້ອຍ ເປັນຄຳທີ່ໃຊ້ໃນລາຊາສັບ ເປັນຄຳທີ່ສຸພາບທີ່ສຸດ ແລະ ຄຳທີ່ບໍ່ສຸພາບທີ່ສຸດທີ່ຄົນລາວບໍ່ມັກກໍຄື ອີຫ່າ ບັກຫ່າ ຫຼືວ່າ ມຶງກູເນາະ. ມຶງກູນີ້ຈະໃຊ້ສະເພາະເພື່ອນທີ່ຮຽນໜັງສືມາດ້ວຍກັນຫຼາຍປີ ຕັ້ງແຕ່ປະຖົມ ຫຼື ຕັ້ງແຕ່ຊັ້ນອະນຸບານເນາະ ທີ່ຮຽນມາດ້ວຍກັນ ຫຼືວ່າທີ່ເຮັດວຽກດ້ວຍກັນນີ້ ກໍຍັງບໍ່ຄ່ອຍເວົ້າແລ້ວເດ້ນີ້ ເພາະວ່າມັນຖືວ່າເປັນຄຳທີ່ບໍ່ສຸພາບທີ່ສຸດ. ຖ້າວ່າໃຜຫາກເວົ້າຄຳນີ້ກັບຄົນທີ່ເຮົາບໍ່ຮູ້ຈັກມາແຕ່ດົນຫັ້ນນະ ຖືວ່າເປັນຄົນທີ່ບໍ່ມີມາລະຍາດ ບໍ່ມີການສຶກສາ ບໍ່ເຂົ້າສັງຄົມ ພໍ່ແມ່ບໍ່ສັ່ງສອນ ຄອບຄົວຊົນນະບົດ ແບບເຂົາແນມແບບຕ່ຳເລີຍນະ. ຖ້າບໍ່ຈຳເປັນຈະບໍ່ເວົ້າໃນທີ່ສາທາລະນະ. ເຈົ້າຊິເປັນໝູ່ກັນມາເທົ່າໃດປີກໍຢ່າ ແຕ່ຖ້າສົມມຸດວ່າໄປໃນທີ່ສາທາລະນະ ທີ່ວ່າເປັນງານເປັນທາງການອີ່ຫຍັງນີ້ ເຂົາກໍຈະບໍ່ເວົ້າອອກມາເນາະ ແຕ່ເຂົາຈະເວົ້າກັນແບບວ່າ ຢູ່ກັນໃນກຸ່ມສາມສີ່ຄົນຂຶ້ນໄປເນາະ ທຸກຄົນເນາະ. ອັນນີ້ເຮົາກໍຈະມາເວົ້າແຕ່ສ່ຳນີ້ກ່ອນເນາະ ເພາະວ່າແອດນີ້ກໍເຮັດຄລິບໃໝ່ ກໍເລີຍຄິດບໍ່ອອກວ່າຈະເອົາຄຳໃດມາໃສ່ນຳແດ່ເນາະ. ກະຄລິບນີ້ກະຈົບພຽງເທົ່ານີ້ເນາະ. ສຳລັບຜູ້ໃດທີ່ເຂົ້າມາຮັບຊົມຄລິບຂອງເຮົາ ກໍຢ່າລືມກົດໄລ ກົດ Subscribe ກົດກະດິ່ງ ກົດຕິດຕາມເຮົາແດ່ເດີ້ ເພື່ອເປັນກຳລັງໃຈໃຫ້ເຮົາ ແລະ ຄອມເມັນໄດ້ເນາະ ວ່າເຮົາຢາກໃຫ້ເຮົາເຮັດຄລິບກ່ຽວກັບຫຍັງກໍຄອມເມັນໄດ້ເນາະ. ແລະ ເປັນຫຍັງເຮົາຈຶ່ງບໍ່ຢາກເວົ້າພາສາໄທ ບໍ່ຢາກອັນນີ້ອັນປານໃດເນາະ. ບໍ່ແມ່ນວ່າຄົນລາວ